ໄປກໍບໍ່ບອກອີ່ແມ່. ຮະ? ລາວໄປກໍບໍ່ບອກອີ່ແມ່. ບໍ່ຫວາ ແມ່ບໍ່ໄດ້ຮູ້ເລື່ອງລາວເລີຍ? ບໍ່ຮູ້. ແບບວ່າໄປແບບບໍ່ບອກບໍ່ກ່າວເລີຍນີ້ ໄປແບບສາຍຟ້າແລບເລີຍນີ້ເນາະ. ອີ່ແມ່ບໍ່ໃຫ້ໄປ ແຕ່ລາວຢາກໄປ. ແມ່ບໍ່ຢາກໃຫ້ໄປ ແລ້ວກໍໄປລັກເລີຍ. ລາວລັກໄປເລີຍ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ. ມາພົບມາພໍ້ກັນກັບເຮົາຢູ່ທີ່ເຮືອນຊານລານແປ້ນ ນ້ອງເພັດເພິ່ນເດີ ຫຼືວ່າສາວເພັດຫັ້ນແຫຼະພີ່ນ້ອງເອີຍເນາະ. ອໍ ສະອາດສະອ້ານອີ່ຫຼີເຮືອນເພິ່ນ ປັດກວາດແປນຂະໜາດເລີຍພີ່ນ້ອງເອີຍເນາະ. ສະອາດສະອ້ານດີເນາະ. ເອົາ ເຂົ້າໄປຫາສາວເພັດເພິ່ນກ່ອນພີ່ນ້ອງ ໂດຍເນາະ. ຢູ່ເຮືອນຢູ່ບໍ່ເດ້ເນາະ? ໂດຍ ສະບາຍດີ. ຂໍອະນຸຍາດໜ້ອຍລະເນາະ. ສາວເພັດໄປທາງໃດເດລະ? ໄປວຽກ. ຫຶ? ໄປວຽກ. ໄປວຽກ? ວຽກ. ໄປວຽງ. ໂຢ ລາວໄປເຮັດວຽກຢູ່ວຽງຈັນແຫຼະ? ໂດຍ. ເອົ້າ ລາວໄປແຕ່ມື້ໃດນະ? ດົນແລ້ວລາວໄປ. ຕັ້ງແຕ່ທິດກ່ອນພຸ້ນບໍ່? ໂດຍ. ຕອນນັ້ນຄືວ່ານ້າບ່າວຄືວ່າເຂົ້າມາຫາລາວຢູ່ ຫຼືວ່າຂ້ອຍກັບບ້ານເມືອແລ້ວລາວໄປບໍ່? ໂດຍ. ລາວໄປກັບໃຜຫັ້ນເນາະ? ລາວໄປກັບໝູ່ລາວ. ໄປກັບໝູ່. ໂດຍ. ລາວເຮັດວຽກຫຍັງຫັ້ນນະ? ບໍ່ຮູ້. ບໍ່ຮູ້ບໍ່? ໄປກັບຄົນໃດ? ກັບໝູ່ແຖວບ້ານ. ອໍ ບໍ່ໄດ້ແມ່ນສາວອັນນີ້ບໍ່? ບໍ່ແມ່ນ. ພີ່ນ້ອງເອີຍເນາະ ໄປແລ້ວສາວເພັດບາດນີ້ເນາະ ບໍ່ຢູ່ແລ້ວ. ສົມກັບວ່າ ສົມກັບລາວເວົ້າ ລາວຢາກໄປຫາເຮັດງານອີ່ຫຼີພີ່ນ້ອງ ເພາະວ່າລາວກໍໄປຕະຫຼອດແຫຼະ ຫາງານຫາການທຳ ແຕ່ວ່າແຖວນີ້ມັນບໍ່ຄ່ອຍມີຫັ້ນນະ ກໍເລີຍບໍ່ໄດ້ເຮັດເນາະ. ບາດນີ້ສົງໄສໝູ່ມີງານນະເນາະ ຢູ່ວຽງຈັນເນາະ ເພິ່ນກໍເລີຍຊວນສາວເພັດໄປເນາະ. ໂດຍ. ລາວບໍ່ໄດ້ໂທມາບໍ່? ບໍ່ມີໂທລະສັບ. ອໍ ລາວບໍ່ມີໂທລະສັບ. ແຕ່ຄົນຢູ່ເຮືອນນີ້ບໍ່ມີໂທລະສັບ. ນ້ອງກໍບໍ່ມີຄືກັນ. ກໍເລີຍບໍ່ຮູ້ວ່າເພິ່ນເຮັດງານອີ່ຫຍັງເນາະ. ໂດຍ. ໄປວຽງຈັນພຸ້ນພີ່ນ້ອງ ບາດນີ້ເນາະ ໄປໄກເລີຍບາດນີ້ເນາະ. ໂດຍ. ກໍບໍ່ຮູ້ວ່າຊິຢູ່ໄດ້ບໍ່ບາດນີ້ເນາະ. ກໍບໍ່ຮູ້ຄືກັນ. ແຕ່ກໍເປັນທິດເລີຍໄປເນາະ ຕັ້ງແຕ່ຂ້ອຍເມືອບ້ານພຸ້ນເນາະ. ໂດຍ. ແລ້ວກໍໄປເນາະພີ່ນ້ອງ. ຕອນນັ້ນອ້າຍມາສຳພາດລາວຢູ່ ທີ່ຈຳໄດ້ກໍຄື 9 ມື້ພີ່ນ້ອງເນາະ 9 ມື້ທີ່ແລ້ວທີ່ວ່າເຮົາເຂົ້າມາຫາລາວນະ ເຂົ້າມາຫາສາວເພັດນະ ເຂົ້າມາບັດນີ້ກໍເຫັນແຕ່ນ້ອງອາຍຶງ ແມ່ນບໍ່? ຕາດັງເນາະ. ໂດຍ. ນ້ອງຕາດັງເນາະ. ນ້ອງເດີບໍ່ຢູ່ບໍ່? ນ້ອງເດີໄປໃສນ້ອງ? ໄປຫຼິ້ນ. ໄປຫຼິ້ນແລ້ວ. ໂດຍ. ເຈົ້າບໍ່ໄດ້ໄປໃສບໍ່ມື້ນີ້? ຢູ່ເຮືອນ. ໂດຍ. ບໍ່ໄດ້ໄປຫາໜໍ່ໄມ້ມາຂາຍ? ວ່າຊິໄປມື້ອື່ນ. ວັນອາທິດຢຸດເດ້ເນາະ. ໂດຍ. ເພາະວ່າວັນອາທິດ ເຈົ້າກໍເຂົ້າຄຣິດຢູ່ບໍ່? ຫຶ? ເຈົ້າກໍເຂົ້າຄຣິດຕຽນຢູ່ບໍ່? ສາສະໜາຄຣິດຫັ້ນແໝ ພະເຢຊູຫັ້ນແໝ? ບໍ່. ບໍ່ໄດ້ເຂົ້າຫວາ? ບໍ່ໄດ້ເຂົ້າ. ແຕ່ລະເທື່ອເຈົ້າກໍໄປຢູ່ບໍ່ຊະ? ເຈົ້າໄປຫາໜໍ່ໄມ້ມາຂາຍຕະຫຼອດ? ຕະຫຼອດ ຂ້ອຍໄປ. ໄດ້ເທົ່າໃດລະ? ບາງເທື່ອກໍໄດ້ 40 ເທື່ອກໍໄດ້ 30. ເກັບເງິນຊື້ເຂົ້າ ຊື້ປາແດກແປ້ງນົວເນາະ. ໂດຍ. ເຂົ້າເບິດແລ້ວບໍ່? ເຂົ້າພໍ່ໃຫຍ່ເອົາໃຫ້ຕອນນັ້ນ ໝົດແລ້ວ. ບໍ່ມີແລ້ວ. ຕອນນີ້ຊຸມເຈົ້າຊື້ເຂົ້າໂລກິນນະ? ໂດຍ. ເຂົ້າອີ່ແມ່ໄປຮູດ. ຮະ? ໄປຮູດເຂົ້ານີ້ແຫຼະ. ຮູດເຂົ້າ? ໂດຍ. ເອົ້າ ຮູດແລ້ວບໍ່ເຂົ້າຊຸມເຈົ້າ? ບໍ່ ເຂົ້ານ້າສາວ. ເຂົ້ານ້າສາວ ແບບວ່າໄປຮູດຊ່ອຍເພິ່ນແລ້ວເພິ່ນເອົາໃຫ້ກິນບໍ່? ໂດຍ. ເຂົ້າຊຸມເຈົ້າບໍ່ໄດ້ມີແລ້ວຫວາ? ບໍ່ມີ. ເຂົ້າໝົດນ້ຳຖ້ວມແລ້ວ. ຕອນນັ້ນນະ? ໂດຍ. ນ້ຳຖ້ວມເບິດ ຕາຍເບິດບໍ່ຂອງເຈົ້າ? ຕາຍ ບໍ່ມີຫຍັງ. ໂອ້ ສະແດງວ່າຕອນເຮັດນີ້ສູນເປົ່າເລີຍ ບໍ່ໄດ້ມີຫຍັງ. ບໍ່ມີຫຍັງ. ຄືແບບເຮັດເສຍແຮງຊື່ໆເນາະ ບໍ່ໄດ້ກິນເນາະ. ໂດຍ. ພີ່ນ້ອງເອີຍເນາະ ລຳບາກເນາະ ພີ່ນ້ອງເອີຍ ບໍ່ມີເຂົ້າກິນນີ້ ໂຄດແບບຍາກເລີຍເນາະ. ຄູ່ມື້ນີ້ກໍຊື້ເຂົ້າໂລກິນ ທາງນ້ອງຕາດັງກໍໄດ້ເນາະ. ຢູ່ກັນຈັກຄົນຊັ້ນອັນນີ້ນ້ອງ? ມີໃຜແດ່ໄປເຮັດວຽກນັ້ນນີ້ນະ ໃນເຮືອນເຈົ້ານະ? ອ້າຍກໍໄປເຮັດສອງຄົນ. ອ້າຍກໍໄປແລ້ວ. ໂດຍ. ສອງຄົນ ແລະ ສາວເພັດໄປອີກສາມຄົນ. ໂດຍ. ບັດນີ້ເຈົ້າຢູ່ເຮືອນຫຼັງນີ້ກັບໃຜບັດນີ້? ກັບສາວເດີ. ເດີສອງຄົນ. ໂດຍ. ແມ່ເຈົ້າລາວກໍໄປຢູ່ນຳຜົວໃໝ່ລາວ? ບໍ່ ບາງເທື່ອກໍແມ່ກໍຢູ່ນີ້ ໄປກິນເຂົ້າຢູ່ນີ້ແຫຼະ. ບາງທີລາວກໍມາກິນເຂົ້າຢູ່ນີ້. ໂດຍ. ກິນເຂົ້າແລ້ວກໍເມືອພຸ້ນ. ໂອ້ ເປັນຈັ່ງໃດເລື່ອງນ້ຳເລື່ອງໃນ ໂອເຄບໍ່? ໂອເຄ. ສະດວກສະບາຍຂຶ້ນກວ່າເກົ່າ. ໂດຍ. ຈ່າຍເດືອນໜຶ່ງເທົ່າໃດຄ່ານ້ຳ? ເຂົາຍັງບໍ່ໄດ້ເກັບ. ຍັງນະ? ໂດຍ. ຍັງໃຊ້ອັນຟຣີຢູ່. ໂອ້ ຄິດວ່າເຂົາມາເກັບແລ້ວ ຍັງຢູ່. ເຂົາມາເກັບແລ້ວເຂົາບໍ່ໄດ້ເຂົ້າຢູ່ເຮືອນນີ້. ແຕ່ວ່າເຮືອນເຈົ້າເພິ່ນຍັງບໍ່ໄດ້ມາເກັບ. 3 ເດືອນບໍ່ ເພິ່ນຈະມາເກັບເນາະ. ໂດຍ. ເພາະວ່າອັນນີ້ເຂົ້າໃໝ່ ພີ່ນ້ອງ ເພິ່ນໜ້າຊິຍັງໃຫ້ໃຊ້ຢູ່ເນາະ ຍັງໃຫ້ໃຊ້ຟຣີຢູ່ເນາະ. ບັດແລ້ວເພິ່ນກໍຊິມາສະສົມໄວ້ເນາະ ສະສົມຫຍັງແລ້ວກໍຊິຈ່າຍເນາະ. ເພາະວ່າທາງເຮືອນນ້ອງເດີນີ້ຍັງໃໝ່ໆ. ໄປເບິ່ງກອງເຕີມັນກໍບ້ານນ້ອງປະ ມັນຂຶ້ນເທົ່າໃດແລ້ວບຸ ພີ່ນ້ອງເອີຍເນາະ. ຜັກກະແຍງກໍມາປູກໄວ້ຢູ່ນີ້ແຫຼະເນາະເດີເນາະ. ໂດຍ. ຕາດັງ ພີ່ນ້ອງເອີຍເນາະ. ພໍເຮັດຫຍັງຊະນີ້ນ້ອງ? ບໍ່ຮູ້. ໃຜເອົາມາແຊ່ມ້ຽນ? ຢ້ານອີ່ແມ່. ເຫັດບົດ ພີ່ນ້ອງເອີຍເນາະ ແຊ່ມ້ຽນ. ນີ້ ແຊ່ອັນໄມ້ມັນຂຶ້ນເທົ່າໃດແຫຼະ. ໂອ້ ປົກມ້ຽນແບບນີ້ເລີຍນີ້ເນາະ. ຮື້ຂຶ້ນດູ. ອາຊາຮີເນາະ ຮັບປະກັນເລີຍ. ໂອ້ ຂຶ້ນຢູ່ປະມານ 00.20 ພີ່ນ້ອງເນາະ. ກໍກຳລັງຊິຂຶ້ນສອງເນາະ ຂຶ້ນເລກສອງ. ກໍຊິບໍ່ຫຼາຍປານໃດພີ່ນ້ອງເອີຍເນາະ ປະມານນີ້ເນາະ. ຍັງບໍ່ຮອດອັນນ່າ ສາມຊ້ຳ ຫາກໍຮອດສອງ. ປໍ ຜັກກະແຍງນີ້ຄັກອີ່ຫຼີນີ້ເນາະ ຜັກກະແຍງຫວຽດໄດ໋ນີ້ເນາະ ແມ່ນບໍ່? ໂດຍ. ຫອມເວີຍ. ດອກມັນຊິປະມານນີ້ພີ່ນ້ອງເອີຍເນາະ ຄືຜັກກະແຍງຊ້າງນັ້ນແຫຼະເນາະ. ຊຸມເຈົ້າກໍເອົາໃສ່ແກງໜໍ່ໄມ້ຢູ່ບໍ່? ໂດຍ. ນີ້ເພິ່ນເດັດແລ້ວມັນກໍອອກເນາະ. ແຕ່ກີ້ແຕ່ກ່ອນນະ ສາວເພັດລາວວ່າຊິເອົາໃຫ້ຂ້ອຍຢູ່ ເພາະວ່າຂ້ອຍຊິເອົາເມືອປູກ ເອົາມາປູກມ້ຽນພີ່ນ້ອງ. ຜັກກະແຍງມັນແຕກຕ່າງກັນກັບຢູ່ໃນບ້ານເຮົາຫັ້ນນະ. ມັນຊິອອກແບບຫອມ ຫອມແບບ ຈະຫອມກິ່ນແບບໃດບໍ່ຮູ້ ມັນຊິແຕກຕ່າງກັນນະ. ຂະໜາດດອກມັນຍັງແຕກຕ່າງກັນເລີຍນີ້ ມັນສີຂາວແບບນີ້ພີ່ນ້ອງເອີຍເນາະ. ມື້ນັ້ນກໍລຸງເຮີມເອົາອັນນີ້ ຜັກຂະແຍງ. ຮະ? ມື້ນັ້ນລຸງເຮີມເອົາ. ລຸງເຮີມຂໍມາປູກບໍ່? ບໍ່ແມ່ນ ລາວເອົາກິນ. ເອົາໄປກິນກັບ ບໍ່ຮູ້ລາວ. ມື້ນັ້ນລຸງເຮີມເຂົ້າມາ ເອື້ອຍເຈົ້າຍັງຢູ່ບໍ່? ຢູ່. ແມ່ນບໍ່? ໂດຍ. ສາວເພັດລາວຍັງຢູ່ຢູ່ມື້ນັ້ນນະພີ່ນ້ອງເນາະ. ບັດນີ້ລ່າສຸດ ບໍ່ໄດ້ວ່າລ່າສຸດແຫຼະເນາະ ຫຼາຍມື້ແຫຼະພີ່ນ້ອງເອີຍເນາະ. ເພາະວ່າເຮົາເຂົ້າມາ ເຮົາກໍບໍ່ໄດ້ສັງເກດວ່າລາວຢູ່ເຮືອນຫັ້ນນະເນາະ. ລາວໄປເຮັດວຽກແລ້ວພີ່ນ້ອງເອີຍ ກໍບໍ່ຮູ້ວ່າໄປຮອບນີ້ຊິຢູ່ໄດ້ຈັກມື້ເນາະ ຊິຢູ່ໄດ້ຈັກເດືອນນະ. ເພາະວ່າຈັກມື້ນະ ມັນຜ່ານໄປຫຼາຍມື້ແລ້ວເນາະ. ປະມານອາທິດປາຍໆແຫຼະລາວໄປພີ່ນ້ອງເອີຍ. ໄປລະອາທິດໜຶ່ງນີ້ ເນາະ ອາທິດໜຶ່ງເນາະນ້ອງເນາະ. ໂດຍ. ສະແດງວ່າລາວກໍໜ້າຊິສູ້ງານໄດ້ ເພາະວ່ານ້ອງຕາດັງນີ້ກໍບໍ່ມີໂທລະສັບ ທາງສາວເພັດນີ້ກໍບໍ່ມີໂທລະສັບເນາະ ກໍບໍ່ຮູ້ ບໍ່ໄດ້ຖາມຂ່າວຖາມຄາວກັນເລີຍ ວ່າເພິ່ນໄປເຮັດວຽກ ວຽກຫຍັງຫັ້ນນະ. ລາວໄປເຮັດວຽກຢູ່ວຽງຈັນ ຫຼືວ່າສະຫວັນ? ຢູ່ວຽງຈັນ. ຢູ່ວຽງຈັນເລີຍ. ໄປວຽງຈັນເລີຍນີ້ເນາະ. ໄປກໍບໍ່ບອກອີ່ແມ່. ຮະ? ລາວໄປກໍບໍ່ບອກອີ່ແມ່. ບໍ່ຫວາ ແມ່ບໍ່ໄດ້ຮູ້ເລື່ອງລາວເລີຍ? ບໍ່ຮູ້. ແບບວ່າໄປແບບ ບໍ່ບອກບໍ່ກ່າວເລີຍນີ້ ໄປແບບສາຍຟ້າແລບເລີຍນີ້ເນາະ. ອີ່ແມ່ບໍ່ໃຫ້ໄປ ແຕ່ລາວຢາກໄປ. ແມ່ບໍ່ຢາກໃຫ້ໄປ ແລ້ວກໍໄປລັກເລີຍ. ລາວລັກໄປເລີຍ. ເປັນຫຍັງ ສາເຫດເປັນຫຍັງລາວຈັ່ງບໍ່ຢາກໃຫ້ອັນເອື້ອຍເຈົ້າໄປເຮັດວຽກຢູ່ໄກ? ຢ້ານອັນນັ້ນ ອີ່ແມ່ຢ້ານເຂົາບໍ່ຮູ້ເວົ້າພາສາເຂົາ. ຢ້ານບໍ່ຮູ້ ແບບວ່າຢ້ານເຂົາຫຼອກເຂົາຫຍັງເນາະ. ໂດຍ. ລາວກໍເລີຍບໍ່ຢາກໃຫ້ໄປເຮັດວຽກໄກເນາະ. ຄະແນນວ່າເຮັດວຽກໃກ້ໆ ລາວກໍໃຫ້ໄປຢູ່ເນາະ ແບບເຊໂປນແບບນີ້ເນາະ ເຊໂປນ ຫຼືວ່າຊາຍແດນແບບນີ້ເນາະ. ໂດຍ. ຫຼືວ່າສະຫວັນນະເຂດແບບນີ້. ອັນນີ້ລາວກ້າວກະໂດດໄປວຽງຈັນເລີຍພີ່ນ້ອງ ຈາກບ້ານນ້ອງຕາດັງໄປນີ້ກໍປະມານຫຼາຍຮ້ອຍກິໂລຢູ່ໄດ໋ພີ່ນ້ອງເນາະ ຫຼາຍຮ້ອຍກິໂລຢູ່ ເພື່ອຊິຮອດວຽງຈັນນະເນາະ. ອັນນີ້ຄືແບບແມ່ຫ້າມເລີຍ ບໍ່ໃຫ້ໄປເລີຍຕິ? ໄປລັກໄປແຫຼະ. ບັດນີ້ແມ່ເຈົ້າມາຫາ ບັດນີ້ລາວບໍ່ເຫັນລາວ ລາວເວົ້າແນວໃດບັດນີ້? ອີ່ແມ່ລະ? ແມ່ເຈົ້າເວົ້າແນວໃດ? ເວົ້າແນວນີ້ ຢູ່ໃສເອື້ອຍເຈົ້າເດ? ເອື້ອຍໄປແລ້ວ ເອື້ອຍໄປແລ້ວ ໄປວຽງແລ້ວ. ອີ່ແມ່ວ່າໄປກໍບໍ່ບອກເນາະ. ຖ້າບອກລາວກໍບໍ່ໄດ້ໄປແມ່ນບໍ່? ໂດຍ. ຈັກໂມງລາວໄປ? ໄດ້ 3 ໂມງ. 3 ໂມງ 3 ໂມງຕອນແລງນີ້ນະ. ມື້ນັ້ນແມ່ເຈົ້າຢູ່ໃສຊະ ລາວບໍ່ເຫັນ? ອີ່ແມ່ກໍໄປວຽກລະ ໄປຫາໜໍ່ໄມ້. ລາວໄປຫາໜໍ່ໄມ້. ໂດຍ. ເຈົ້າກໍເຫັນບໍ່ ອັນມື້ເອື້ອຍເຈົ້າໄປ? ບໍ່ເຫັນ. ເອົ້າ ເຈົ້າໄປຢູ່ໃສຊະ? ຂ້ອຍກໍຢູ່ເຮືອນນີ້. ແຕ່ບໍ່ເຫັນເອື້ອຍໄປ? ຂ້ອຍເຫັນລົດໃຫຍ່ ລົດອີສານຈອດບ່ອນນັ້ນ ຂ້ອຍບໍ່ຮູ້. ລົດໂດຍສານມາຈອດໝ່ອງນີ້ ໝ່ອງຫົນທາງນີ້? ໂດຍ. ກໍຄິດວ່າໃຜກໍຂຶ້ນລົດນະ. ແມ່ນແລ້ວເອື້ອຍຕົວເອງ? ໂດຍ. ໂອ້ ພີ່ນ້ອງເອີຍເນາະ ໄປແບບວ່າທາງນ້ອງຕາດັງກໍບໍ່ຮູ້ ນ້ອງເດີກໍບໍ່ຮູ້ ແມ່ນບໍ່? ເດີຮູ້ບໍ່? ກໍບໍ່ຮູ້ກັນ. ເດີກໍບໍ່ຮູ້ ແມ່ກໍບໍ່ຮູ້ ແຕ່ວ່າເຈົ້າເຫັນລົດໂດຍສານເພິ່ນມາຈອດໝ່ອງຫັ້ນ. ໂດຍ. ແຕ່ເຈົ້າເຫັນຫຼັງແວບໆບໍ່? ຫຼັງແວບໆວ່າເປັນເອື້ອຍເຈົ້າ? ບໍ່ຮູ້. ຂ້ອຍບໍ່ເຫັນ. ໂອ້ ພີ່ນ້ອງເອີຍເນາະ. ກໍເຫັນແຕ່ລົດຈອດບ່ອນນັ້ນ. ກໍເລີຍບໍ່ຮູ້ວ່າເປັນເອື້ອຍຕົວເອງຕິ? ໂດຍ. ສາວເພັດ ພີ່ນ້ອງເອີຍເນາະ ລັກໄປເຮັດງານນະ ເວົ້າງ່າຍໆເນາະ ແບບວ່າບໍ່ບອກແມ່ນະ ເພາະວ່າລາວເຄີຍໄປປຶກສາກັບແມ່ເຈົ້າ ແມ່ເຈົ້າບໍ່ຢາກໃຫ້ໄປເນາະ. ໂດຍ. ລາວບໍ່ຢາກໃຫ້ໄປ ເພາະແບບວ່າສື່ສານແບບຄວາມລາວບໍ່ຄ່ອຍເກັ່ງປານໃດຫັ້ນນະ. ໂດຍ. ກໍບໍ່ຮູ້ວ່າງານທີ່ລາວໄປເຮັດວ່າຊິເປັນງານຫຍັງຫັ້ນນະ ພີ່ນ້ອງເອີຍເນາະ. ເຮົາກໍຖ້າເບິ່ງເນາະວ່າລາວຊິຢູ່ດົນສ່ຳໃດເນາະ. ຄັນວ່າລາວເກັບເງິນເກັບຄຳໄດ້ ລາວອາດຊິແບບຊື້ໂທລະສັບເຄື່ອງໃໝ່ ຊື້ໂທລະສັບເຄື່ອງໃໝ່ ຕິດຕໍ່ມາຫາຍາດຕິພີ່ນ້ອງທາງບ້ານກໍໄດ້. ນີ້ກໍບໍ່ແນ່ໃຈປານໃດເນາະພີ່ນ້ອງ ເພາະວ່າລາວຫາກໍໄປໄດ້ອາທິດໜ້ອຍໆນີ້ແຫຼະເນາະ. ໂດຍ. ກໍຍັງບໍ່ມີເງິນມີຄຳ. ລາວເອົາເງິນນຳໃຜສະໄປນ້ອງ? ເອົາເງິນເຂົາເອົາໃຫ້. ເອົາເງິນຜູ້ໃຫຍ່ເອົາໃຫ້ຕອນນັ້ນຫັ້ນນະ? ໂດຍ. ອໍ ລາວເກັບມ້ຽນເນາະ. ໂດຍ. ແລ້ວລາວກໍອັນນ່າ ຈ້າງຄ່າລົດຄ່າລາງໄປເນາະ. ຄ່າລົດກໍປະມານ 200,000 ປາຍນີ້ແຫຼະ ຈາກບ້ານໄປ 200,000 ປາຍ ເກືອບ 500 ບາດນີ້ພີ່ນ້ອງ ປະມານນີ້ແຫຼະເນາະ. ອັນໄປວຽງຈັນເນາະ. ໂດຍ. ປະມານນັ້ນແຫຼະເນາະ. ລາວກໍເລີຍເອົາເງິນສ່ວນທີ່ເກັບມ້ຽນນັ້ນເນາະ. ໂດຍ. ໄປເລີຍພີ່ນ້ອງເອີຍເນາະ. ໂອ້ ເພາະວ່າລາວຢູ່ບ້ານລາວກໍວ່າບໍ່ມີເງິນຫັ້ນນະ ແບບວ່າຫາເງິນຫາຄຳກໍບໍ່ຄ່ອຍໄດ້. ຄວາມຝັນຂອງລາວກໍຄືລາວຢາກໄດ້ເຮືອນໄດ້ຊານແຫຼະເນາະນ້ອງເນາະ. ແບບວ່າລາວຢາກມີເຮືອນເປັນຂອງຕົວເອງຫັ້ນນະພີ່ນ້ອງ. ລາວຈະປຸກເຮືອນປຸກຊານຢູ່ແຖວນີ້ ລາວວ່າ ລາວກໍໄປສູ້ຊີວິດລອງເບິ່ງເນາະ. ເຈົ້າກໍຢາກໄປຢູ່ບໍ່? ເຮັດວຽກບໍ່ເປັນ. ເຮັດວຽກຍັງບໍ່ເປັນ? ໂດຍ. ຍັງບໍ່ໃຫຍ່ເນາະ. ຕອນນີ້ເຈົ້າຈັກປີແລ້ວເກາະ? ໄດ້ 15 14. 14 15 ປະມານນີ້ເນາະ. ໂດຍ. 18 19 ປີຈັ່ງໄປເຮັດ. ໂດຍ. ເນາະ. ຕອນນີ້ກໍມີແຕ່ຫັດເວົ້າພາສາລາວໃຫ້ໄດ້ຫຼາຍໆ ໃຫ້ເກັ່ງໆເນາະ. ເປັນຢູ່ລະວ່າໜັງສື? ບໍ່ເປັນ. ບໍ່ໄດ້ ໜັງສືກໍບໍ່ໄດ້. ອ່ານໜັງສືບໍ່ອອກບໍ່? ຄືບໍ່ຮຽນຊະ? ຮຽນແລ້ວອອກແລ້ວ. ຮຽນແລ້ວກໍອອກ. ໂດຍ. ໂອ້ຍເນາະ ນ້ອງຕາດັງພີ່ນ້ອງເອີຍເນາະ ເວົ້າເກັ່ງຂຶ້ນກວ່າເກົ່າໄດ໋ພີ່ນ້ອງ. ແຕ່ກີ້ນະ ຍັງທຳມະດາຢູ່ ຕອນທີ່ເຮົາເຂົ້າມາສຳພາດເພິ່ນ ເພິ່ນຈະເວົ້າແບບສຽງຄ່ອຍໆ ແລ້ວກໍເບົາຫັ້ນນະເນາະ ເວົ້າຢູ່ໃນຮູຄໍພຸ້ນ ພີ່ນ້ອງເອີຍເນາະ. ຕ້ອງເວົ້າແບບໃຫ້ມັນເກັ່ງໆກວ່ານີ້ເນາະ ໃຫ້ແບບວ່າໃຫ້ມັນຊັດເຈນຫັ້ນນະ. ບໍ່ຕ້ອງອາຍດອກເນາະ ເພາະວ່ານ້ອງເພິ່ນກະ ຕອນນີ້ນະ ເອື້ອຍບໍ່ຢູ່ກໍຕ້ອງຫາເງິນຫາຄຳເອງເນາະ ໄປຫາໜໍ່ມົງໜໍ່ໄມ້ຂາຍເນາະ. ມື້ອື່ນນີ້ບໍ່ຢູ່ແລ້ວເພິ່ນວ່າ. ແຕ່ເກົ່າເຈົ້າໄປກັບໃຜ ໄປຫາໜໍ່ໄມ້ຂາຍ? ເທື່ອກໍໄປກັບນ້ອງມາຍ. ໄປກັບນ້ອງມາຍ. ໂດຍ. ນ້ອງມາຍນີ້ຍອມຮັບເລີຍວ່ານ້ອງມາຍນີ້ສຸດຍອດເລີຍ ເລື່ອງຫາໜໍ່ໄມ້ນີ້ ພີ່ນ້ອງເອີຍເນາະ. ດຸຂະຫຍັນແຮງ ໄປແທບທຸກມື້ ພີ່ນ້ອງເອີຍເນາະ. ມື້ນີ້ໜ້າຊິໄປອີກນີ້ ດຽວຊິເຂົ້າໄປຫາເພິ່ນກ່ອນເນາະ ເຂົ້າໄປຫາທາງອີ່ຫຼ້າມາຍເພິ່ນກ່ອນເນາະ. ເອົາ ມື້ນີ້ກະເນາະ ໄດ້ມາຖາມຂ່າວຖາມຄາວອັນທາງສາວເພັດເພິ່ນ ພີ່ນ້ອງເອີຍເນາະ. ກະບໍ່ໄດ້ເຂົ້າມາ 8-9 ມື້ແຫຼະເນາະ ເຂົ້າມາ ມາໃຫ້ເຫັນນ້ອງເດີ ບໍ່ແມ່ນນ້ອງເດີເນາະ ມີແຕ່ຢາກເວົ້ານ້ອງເດີ ພີ່ນ້ອງເອີຍ ນ້ອງຕາດັງເພິ່ນເນາະ. ມາຖາມຂ່າວຖາມຄາວວ່າໄປແລ້ວ ເອື້ອຍລັກໄປວ່າຊັ້ນເນາະ. ເອົ້າ ມັນຫຍັງມັນຄືສຸກໄວແທ້ໝາກກ້ວຍນະນ້ອງ? ບໍ່ຮູ້. ຮະ? ບໍ່ຮູ້. ໝາກກ້ວຍຄືວ່າບໍ່ເຫັນຕຶງປານໃດ ສຸກແຫຼະ. ໂອ້ ສຸກແລ້ວພີ່ນ້ອງເອີຍ. ຂອງເຈົ້າເອງບໍ່ນີ້? ບໍ່ແມ່ນ. ຂອງໃຜນີ້? ນີ້ຂອງແມ່ຍະນີ້. ຄືເຈົ້າຄືບໍ່ກິນ? ບໍ່ແຊບ. ບໍ່ແຊບບໍ່? ບໍ່ຫວານ. ໄປຊັ້ນນະ ວ່າໄປປະແຫຼະເນາະ. ເອົາ ໂດຍ ຂອບໃຈເດີ. ຢູ່ດີມີແຮງເນາະ ຈັ່ງໃດກໍສູ້ໆຕໍ່ໄປເດີນ້ອງຫຼ້າເດີ. ໂດຍ ນ້ອງຕາດັງເນາະ. ພີ່ນ້ອງເອີຍເນາະ ເອົາ ຂອບຄຸນຫຼາຍໆທີ່ຕິດຕາມພີ່ນ້ອງ. ສະບາຍດີ ແລະ ສະຫວັດດີ ພໍ້ກັນໃໝ່ເດີ FC ເບິດທຸກຜູ້ທຸກຄົນ. ເຮືອນຊານລາວແປນລາວກະສະອາດສະອ້ານດີເນາະ ນ້ອງເດີເນາະ. ໄປພີ່ນ້ອງ.